ໄດ້ມີຄວາມເອົາໃຈໃສ່ຕໍ່ການຝຶກອົບຮົມຄັ້ງນີ້ ມີຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້. ໃນວັນທີ 10 ເມສາ 2025 ນີ້. ຂ່າວດ່ວນ, ລາວ ແລະ ຣັດເຊຍໄດ້ພາກັນຊ້ອມລົບໃນຫົວຂໍ້ທີ່ມີຊື່ວ່າ ໄຕ້ຝຸ່ນ ຈົບລົງດ້ວຍຄວາມຍິ່ງໃຫຍ່ອະລັງການ ແລະ ຈົບງາມໝາກຜົນຄັ້ງນີ້ໄດ້ເຮັດໃຫ້ກອງທັບລາວໄດ້ມີວິຊາອາຊີບ ແລະ ການຕໍ່ສູ້ໃນຮູບແບບໃໝ່ໆຈາກປະເທດຣັດເຊຍ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ກັບມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອ. ມື້ນີ້ຈະບໍ່ເປັນເລື່ອງຂ່າວສານຂອງແວດວົງສັງຄົມແຕ່ຢ່າງໃດ, ແຕ່ວ່າມື້ນີ້ມີເລື່ອງລາວ ແລະ ຢາກຈະພູມໃຈສະເໜີໃຫ້ບັນດາຄົນໃນປະເທດລາວຂອງພວກເຮົາ ວ່າການທະຫານຂອງພວກເຮົາ ເຖິງວ່າຈະເປັນກອງກຳລັງອັນນ້ອຍໆນິດ ຖ້າທຽບໃສ່ກັບປະເທດເພື່ອນບ້ານເນາະ, ແຕ່ວ່າພວກເຮົາເສີມດ້ວຍຄຸນນະພາບຂອງກອງກຳລັງພົນ ແລະ ຄຸນນະພາບຂອງກອງກຳລັງອາວຸດ. ອາວຸດເຮົານ້ອຍ ແຕ່ອາວຸດໃຫຍ່, ອາວຸດໜັກ ແລະ ກໍທັນສະໄໝ, ເຊິ່ງແຕກຕ່າງຈາກປະເທດອ້ອມຂ້າງບາງປະເທດ ອາວຸດຫຼາຍໆ, ຖ້າມາທຽບໃສ່ລາວເຮົາລະຫ່າງກັນເປັນສີ່ຫ້າເທົ່າ, ແຕ່ອາວຸດເຫຼົ່ານັ້ນຄ່ອນຂ້າງວ່າເກົ່າ ແລະ ກໍລ້າສະໄໝ. ແລະ ປັດຈຸບັນນີ້ພວກເຮົາກໍໄດ້ສັ່ງເຄື່ອງຂອງອາວຸດຍຸດໂທປະກອນເຂົ້າມາເສີມກຳລັງຈາກປະເທດຣັດເຊຍ, ແລ້ວກໍຈະມີການຝຶກຊ້ອມຮົບ, ເພາະວ່າຢາກໃຫ້ລາວເຮົານີ້ມີການ ເຂົາເອີ້ນວ່ານຳໃຊ້ອາວຸດທີ່ສັ່ງມາ ທີ່ຊື້ມານັ້ນ ໃຫ້ມັນຄ່ອງແຄ້ວ ແລະ ໄດ້ປະສິດທິຜົນ, ໄດ້ໝາກຜົນອັນຍິ່ງໃຫຍ່, ມັນຈຶ່ງກໍ່ໃຫ້ເກີດການຊ້ອມລົບຢ່າງຕໍ່ເນື່ອງເນາະ. ຄັ້ງແລກທີ່ເຮົາຊ້ອມລົບກັບຣັດເຊຍ ກະຕອນທີ່ພວກເຮົາໄດ້ຍົນຍະ ແລະ ກະລົດຖັງ T-72 ມາ, ຕັ້ງແຕ່ມື້ນັ້ນມາຮອດມື້ນີ້ ພວກເຮົາກໍຊ້ອມລົບກັນເປັນທຸກໆປີປະຈຳເນາະ, ນັບແຕ່ວິນາທີນັ້ນຂຶ້ນຕົ້ນມາ. ທ່ານຜູ້ຊົມ, ຄັ້ງນີ້ນີ້ກໍເປັນການຊ້ອມລົບທີ່ຫົວຂໍ້ວ່າໄຕ້ຝຸ່ນ, ເຊິ່ງໃຊ້ຍຸດໂທປະກອນກໍເປັນຍົນ ອຸປະກອນຕ່າງໆ ແລະ ລວມໄປເຖິງໃຊ້ລົດຂະໜາດນ້ອຍ ລັກສະນະຄືລົດໃຊ້ໃນການທ່ອງທ່ຽວຢູ່ເມືອງວັງວຽງ. ເປັນຫຍັງຍຸກມື້ທຸກມື້ນີ້ນະ ຈຶ່ງມີການປັບປ່ຽນໃສ່ຕາມພູມິອາກາດ? ຄືອາວຸດຍຸດໂທປະກອນທີ່ພວກເຮົາມີ ບາງຄັ້ງມັນບໍ່ເປັນຂອງທະຫານຢູ່, ແຕ່ມັນກໍຕ້ອງໄດ້ປັບປ່ຽນນຳໃຊ້ກັນ, ເພາະອີງຕາມພື້ນທີ່ ໝ່ອງທີ່ເຮົາຢູ່ ໝ່ອງທີ່ເຮົາໄປ, ບາງຄັ້ງຍານພາຫະນະຄັນຫຼູຄັນຫຼາມັນເຂົ້າບໍ່ໄດ້, ກໍຈຳເປັນດັດແປງແກ້ໄຂເອົາລົດຕ່າງໆທີ່ເຂົ້າມາໃຊ້, ເຊິ່ງລົດເຫຼົ່ານີ້ພວກເຮົາເອີ້ນວ່າລົດບັກກີ້ ຫຼືວ່າລົດວິບາກເນາະ, ປະສົມປະສານໃສ່ກັບເທັກໂນໂລຢີ ແລະກະອາວຸດຕ່າງໆ ມັນລົງໂຕ, ເຮັດໃຫ້ການຝຶກຊ້ອມຊ້ອມຮົບໃນຫົວຂໍ້ໄຕ້ຝຸ່ນຄັ້ງນີ້ຈົບລົງດ້ວຍດີ. ມີຄລິບໃຫ້ພວກເຈົ້າເບິ່ງ, ໄປເບິ່ງຄລິບນີ້ແລ້ວພວກເຮົາກັບຄືນມາພໍ້ກັນໃນຊ່ວງຕໍ່ໄປ. ໃນພິທີ ສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ ກໍໄດ້ໃຫ້ກຽດເຂົ້າຮ່ວມຮັບຊົມບັ້ນຝຶກອົບຮົມການທະຫານໄລຍະສັ້ນ ພາຍໃຕ້ຫົວຂໍ້ໄຕ້ຝຸ່ນ 2025 ຂອງເຫຼົ່າຮົບກອງທັບປະຊາຊົນລາວ ແລະ ກໍໄດ້ສະແດງຄວາມຊົມເຊີຍຕໍ່ນາຍ ແລະ ພົນທະຫານທີ່ໄດ້ມີຄວາມເອົາໃຈໃສ່ຕໍ່ການຝຶກອົບຮົມຄັ້ງນີ້ ມີຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້. ໃນວັນທີ 10 ເມສາ 2025 ນີ້, ກົມ 49 ກົມໃຫຍ່ເສນາທິການກອງທັບ ໄດ້ຈັດພິທີປິດຊຸດອົບຮົມຄະນະຊ່ຽວຊານສະຫະພັນຣັດເຊຍ ມາຊ່ວຍຝຶກອົບຮົມໃຫ້ກຳລັງເຫຼົ່າຮົບກອງທັບປະຊາຊົນລາວ ໃນຫົວຂໍ້ໄຕ້ຝຸ່ນ 2025 ຢູ່ທີ່ກອງພັນເຄື່ອນທີ່ໄວ 428 ໂດຍການເປັນປະທານຂອງສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ມີສະຫາຍພັນເອກ ອີວານ ຕາລາເຢບ ຜູ້ຊ່ວຍຜູ້ບັນຊາການທະຫານເຂດຕາເວັນອອກສະຫະພັນຣັດເຊຍເປັນປະທານຮ່ວມ. ມີບັນດາຕາງໜ້າສີ່ກົມໃຫຍ່, ຫ້ອງວ່າການກະຊວງ, ອະນຸກຳມະການ ພ້ອມດ້ວຍພະນັກງານນັກຮົບ ແລະ ນັກຝຶກອົບຮົມເຂົ້າຮ່ວມ. ສະຫາຍພັນເອກ ທອງດຳ ດວງມາລາ ຮອງຫົວໜ້າກົມ 49 ກົມໃຫຍ່ເສນາທິການ ໄດ້ໃຫ້ຮູ້ວ່າ ການຝຶກອົບຮົມໄດ້ດຳເນີນມາແຕ່ວັນທີ 20 ມີນາ 2025 ມີນັກຝຶກອົບຮົມເຂົ້າຮ່ວມທັງໝົດ 96 ສະຫາຍ. ການຝຶກອົບຮົມຄັ້ງນີ້ເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານຍຸດທະວິທີສູ້ຮົບແບບທັນສະໄໝ ໃຫ້ແກ່ນາຍ ແລະ ພົນທະຫານກອງທັບປະຊາຊົນລາວ ໃຫ້ມີຄວາມພ້ອມໃນການປະຕິບັດໜ້າທີ່ຢ່າງມີປະສິດທິພາບ ແລະ ປະສິດທິຜົນໃນການນຳໃຊ້ເຕັກໂນໂລຊີໃນການປະຕິບັດໜ້າທີ່. ພ້ອມດຽວກັນນີ້, ສະຫາຍພົນໂທ ຄຳລຽງ ອຸທະໄກສອນ ກໍໄດ້ຕີລາຄາສູງຕໍ່ໝາກຜົນຂອງການຝຶກອົບຮົມໃນຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍຕໍ່ຄະນະຄູຝຶກຝ່າຍລາວ ຣັດເຊຍທີ່ໄດ້ມີຄວາມອົດທົນ, ມີຄວາມເອົາໃຈໃສ່ ແລະ ມີຄວາມຮັບຜິດຊອບສູງ, ໂດຍໄດ້ທຸ່ມເທເຫື່ອແຮງ, ສະຕິປັນຍາເຂົ້າໃນການຖ່າຍທອດຄວາມຮູ້, ເຂົ້າໃນການສິດສອນທາງດ້ານເຕັກນິກ ແລະ ບົດຮຽນຕ່າງໆ ໃຫ້ແກ່ກອງທັບປະຊາຊົນລາວ, ອັນໄດ້ເຮັດໃຫ້ຜູ້ທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ກຳໄດ້ ແລະ ສາມາດປະຕິບັດໄດ້ຢ່າງຖືກຕ້ອງ, ມີຄວາມຊຳນິຊຳນານໃນການນຳໃຊ້ອາວຸດຢ່າງຄ່ອງແຄ້ວ ແລະ ມີປະສິດທິຜົນ, ສ້າງຄວາມເຂັ້ມແຂງໃຫ້ແກ່ກຳລັງກອງທັບປະຊາຊົນລາວຫຼາຍຂຶ້ນ, ພ້ອມທັງຕີລາຄາສູງຕໍ່ການຝຶກແອບສິລະປະຍຸດຍຸດທະວິທີຂອງເຫຼົ່າຮົບ, ເປັນການສືບຕໍ່ອັນສຳຄັນໃນການເສີມຂະຫຍາຍຮັດແໜ້ນສາຍພົວພັນ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມມາແຕ່ດົນນານ ລະຫວ່າງສອງຊາດ, ສອງກອງທັບລາວ-ຣັດເຊຍ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ໃນພິທີກໍໄດ້ມອບຫຼຽນໄຊ ແລະ ຫຼຽນກາມິດຕະພາບໃຫ້ແກ່ຄະນະຊີ້ນຳ ແລະ ຄະນະຜູ້ຝຶກຣັດເຊຍອີກດ້ວຍ. ຜ່ານການອົບຮົມຫັດແອບຕົວຈິງ ເຖິງວ່າເວລາສັ້ນພຽງ 10 ກວ່າວັນ ກໍເຫັນໄດ້ວ່າການຫັດແອບຫັ້ນມີປະສິດທິພາບສູງສົມຄວນ ດ້ວຍການເອົາໃຈໃສ່ຈາກຊ່ຽວຊານຣັດເຊຍ ຜູ້ທີ່ມີປະສົບການ ຜູ້ທີ່ໄດ້ຜ່ານການສູ້ຮົບຕົວຈິງຈາກໜ້າສະໜາມ ຜ່ານຈາກຫຼາຍປະເທດ ໄດ້ຖ່າຍທອດເອົາບົດຮຽນຕົວຈິງຈາກສະໜາມຮົບມາຖ່າຍທອດໃຫ້ແກ່ອ້າຍນ້ອງກອງທັບປະຊາຊົນລາວ. ສ່ວນກຳລັງຂອງພວກເຮົາທັງໝົດກໍມີຢູ່ 96 ສະຫາຍ ທີ່ໄດ້ເຂົ້າຮ່ວມການອົບຮົມຫັດແອບ. ຜ່ານການຫັດແອບຕົວຈິງກໍເຫັນວ່າກຳລັງຂອງພວກເຮົາໄດ້ມີຄວາມມານະອົດທົນ ເອົາໃຈໃສ່ ຜ່ານຜ່າທຸກຂໍ້ຫຍຸ້ງຍາກ ເຮັດໃຫ້ການຫັດແອບນັ້ນໄດ້ຮັບປະສິດທິພາບສູງ. ເຖິງວ່າຈະມີບາງບັນຫາທີ່ຫຍຸ້ງຍາກສັບສົນ ເຊັ່ນວ່າທາງດ້ານພາສາ, ທາງດ້ານການປະກອບຂອງອຸປະກອນພາກສະໜາມກໍບໍ່ທັນໄດ້ມາດຕະຖານເທົ່າທີ່ຄວນ, ແຕ່ວ່າອ້າຍນ້ອງຂອງພວກເຮົາ ແລະ ໄດ້ສົມທົບກັບທາງຊ່ຽວຊານ ແລະ ຄູຝຶກຂອງຝ່າຍຣັດເຊຍ ໄດ້ພ້ອມກັນເຮັດບັນລຸສຳເລັດຕາມຄາດໝາຍທີ່ຂັ້ນເທິງວາງໄວ້. ເປັນຈັ່ງໃດລະທຸກຄົນ? ຕັ້ງແຕ່ອະດີດ, ຕັ້ງແຕ່ນ້ອຍຮອດໃຫຍ່, ຂ້ອຍເບິ່ງກອງກຳລັງທະຫານຂອງພວກເຮົາກໍໄດ້, ກອງທັບຂອງພວກເຮົາສະໄໝກ່ອນ ນຸ່ງເຄື່ອງນຸ່ງຂອງກໍບໍ່ຄ່ອຍເປັນລະບຽບ, ເປັນສະເປະສະປະ, ແລ້ວເບິ່ງແລ້ວບໍ່ຄ່ອຍໜ້າຢ້ານກົວ, ນຸ່ງເຄື່ອງຕຸສຸຕະສະ, ບໍ່ກະທັດຮັດ, ເບິ່ງແລ້ວຄືກອງກຳລັງຊົນກຸ່ມນ້ອຍກໍຍັງວ່າຄັກກວ່າສະໄໝແຕ່ກ່ອນ. ແຕ່ທຸກມື້ນີ້ ບ້ານເຮົາກໍມີການຮັດກຸມ ແລະ ກໍມີການພັດທະນາເໜັງຕີງຢູ່ຕະຫຼອດ, ບໍ່ມີຢຸດບໍ່ມີຢັ້ງ, ຈຶ່ງເຮັດໃຫ້ກອງກຳລັງຂອງພວກເຮົາເບິ່ງແລ້ວກໍຈະໃກ້ຄຽງກັບກອງກຳລັງຂອງປະເທດເພື່ອນບ້ານ. ປະເທດເຮົານະມີປະຊາກອນນ້ອຍ, ມີກອງກຳລັງທະຫານນ້ອຍ, ແຕ່ຂໍຢ່າງດຽວຄືຂໍມັນມີຄຸນນະພາບ. ເວລາທີ່ໄປຢືນຍາມໝ່ອງໃດ, ໄປຢູ່ຈຸດໃດ, ເຂົາເຫັນແລ້ວໃຫ້ມັນເກີດຄວາມໜ້າຢ້ານກົວ. ຄືຂ້ອຍເຄີຍໄປຮຽນຢູ່ປະເທດຈີນນະ, ນັກຮຽນທະຫານທີ່ເອົາໄປຍາມຕາມປ້ອມຂອງກອງທັບຕ່າງໆ, ຂອງຄ້າຍທະຫານຕ່າງໆ, ເບິ່ງແລ້ວມີຄວາມໜ້າຢ້ານກົວທີ່ສຸດ, ໃສ່ເຕັມຊຸດ, ໃສ່ໝວກເຕັມຊຸດ, ກຳປືນຢູ່. ມີຄັ້ງໜຶ່ງຂ້ອຍຍ່າງໄປທາງໜ້າຄ້າຍທະຫານຢູ່ຈີນ, ໝໍນັ້ນມາຍາມເປັນນັກຮຽນເນາະ, ຍາມຜູ້ລະ 3 ຊົ່ວໂມງຈຶ່ງປ່ຽນກະ, ມັນລະເຫງົານອນບາດນີ້, ເຫງົານອນກໍບໍ່ມີສິດນອນໃດ. ນີ້ ຕີນນີ້ຢູ່ຈຸດວົງກົມ, ຫ້າມອອກຈາກຈຸດນັ້ນ, ມືກຳປືນໄວ້, ເອົາຫົວນີ້ອີງໃສ່ຝາໄວ້, ຕີນກັບກຳແພງຫ່າງກັນເກືອບເປັນ 80 ເຊັນ, ມັນກະອີງຢູ່ນີ້, ຫຼັບຢູ່ທ່ານີ້ເລີຍ. ບໍ່ໃຫ້ນັ່ງ, ບໍ່ມີໂຕະໃຫ້ນັ່ງ, ບໍ່ມີໝູບຊິຫຼິ້ນໂທລະສັບຄືບ້ານເຮົາ. ບ້ານເຮົານີ້ຢູ່ປ້ອມຍາມບ່ອນໃດນີ້ ເຈົ້າໜ້າທີ່ຕຳຫຼວດ ບໍ່ວ່າທະຫານ ຫຼິ້ນໂທລະສັບກອກໆໆໆ ກົ້ມເບິ່ງໂທລະສັບ. ບັດໂຈນມານີ້ຟາດຫົວປຸບ ລຽບຮ້ອຍ. ບ້ານເຂົານີ້ຊີ້ໃດ 3 ຊົ່ວໂມງເດ້. ມາດຕະຖານມັນຕ່າງກັນຫຼາຍທ່ານຜູ້ຊົມ, ຕ່າງອີ່ຫຼີເນາະ. ເພາະສະນັ້ນມັນຕ້ອງໃຫ້ກອງກຳລັງເຮົານ້ອຍ, ຕ້ອງໃຫ້ມັນມີມາດຕະຖານ ແລະ ໃຫ້ມັນເກັ່ງກ້າສາມາດ ແລະ ອາວຸດເຮົາກໍເອົາແຕ່ອາວຸດທີ່ມີຜົນປະໂຫຍດ, ອາວຸດໜັກ, ຢ່າເອົາສະເປະສະປະ. ເພາະສະນັ້ນແລ້ວ ການຊ້ອມຮົບຄັ້ງນີ້ມັນກໍເປັນບັນທັດຖານ ແລະ ເຮັດໃຫ້ປະຊາຊົນຄົນລາວອຸ່ນໃຈວ່າກອງກຳລັງຂອງພວກເຮົາມີການພັດທະນາເໜັງຕີງຢູ່ຕະຫຼອດ. ຖ້າເກີດບັນຫາຫຍັງຂຶ້ນມາ ສາມາດປົກປ້ອງຊາຍແດນບ້ານເຮົາເອົາຢູ່ແນ່ນອນ. ເອົ້າ ຄລິບນີ້ເອົາມາຝາກມາຕ້ອນກັນພຽງສ່ຳນີ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ກໍສາມາດສົ່ງມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.